ກອງປະຊຸມຄົບຄະນະພັກຮາກຖານຫ້ອງການອຸດສາຫະກຳ ແລະ ການຄ້າເມືອງປາກກະດິງ ແຂວງບໍລິຄຳໄຊ ຄັ້ງທີ 1 ສະໄໝທີ 1 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 20 ສິງຫາ 2026 ນີ້ ຢູ່ທີ່ຫ້ອງປະຊຸມຫ້ອງການສຶກສາທິການ ແລະ ກິລາເມືອງ ພາຍໃຕ້ການເປັນປະທານຂອງສະຫາຍ ສົມສະຫວັດ ມັງແກ້ວ ບິດາ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງປາກກະດິງ, ເປັນກຽດເຂົ້າຮ່ວມຂອງສະຫາຍ ບຸນຄົບ ຈັນທະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປາກກະດິງ, ມີຄະນະໜ່ວຍພັກພ້ອມດ້ວຍສະມາຊິກພັກທີ່ຂຶ້ນກັບເຂົ້າຮ່ວມຢ່າງພ້ອມພຽງ. ໃນເບື້ອງຕົ້ນກອງປະຊຸມ, ສະຫາຍ ສົມສະຫວັດ ມັງແກ້ວ ບິດາ ກຳມະການພັກເມືອງ, ເລຂາຄະນະພັກຮາກຖານ ໄດ້ເຜີຍແຜ່ເຊື່ອມຊຶມມະຕິກອງປະຊຸມເປີດກວ້າງອົງຄະນະພັກເມືອງປາກກະດິງຄັ້ງທີ 7 ສະໄໝທີ 8. ຕໍ່ຈາກນັ້ນ, ສະຫາຍ ຄຳປະເສີດ ຈັນທະລາແສງ ຮອງເລຂາຄະນະພັກຮາກຖານ ກໍໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດ ການນຳພາຊີ້ນຳວຽກງານຮອບດ້ານປະຈຳ 6 ເດືອນ ຕົ້ນປີ 2026. ຮາກຖານພັກອຸດສາຫະກຳ ແລະ ການຄ້າປະກອບມີສີ່ໜ່ວຍພັກຂຶ້ນກັບ ຄື ໜ່ວຍພັກອຸດສາຫະກຳການຄ້າ, ໜ່ວຍພັກພະລັງງານບໍ່ແຮ່ ແລະ ບໍລິຫານຈັດຕັ້ງ, ໜ່ວຍພັກສະຖານີໄຟຟ້າ ແລະ ໜ່ວຍພັກຫ້ອງການໄຟຟ້າ. ມີສະມາຊິກພັກທັງໝົດ 45 ສະຫາຍ, ຍິງໜຶ່ງສະຫາຍ, ສຳຮອງສີ່ສະຫາຍ. ໄລຍະຜ່ານມາ, ຄະນະພັກຮາກຖານໄດ້ນຳເອົາແນວທາງ, ແຜນນະໂຍບາຍ, ມະຕິຄຳສັ່ງ, ກົດລະບຽບຂອງພັກ, ກົດໝາຍຂອງລັດ ແລະ ລະບຽບຕ່າງໆ ມາເຜີຍແຜ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກຂອງຕົນ ສາມາດກຳແໜ້ນ ແລະ ຮູ້ຫັນເປັນທິດທາງແຜນການອອກເປັນອັນລະອຽດ, ພ້ອມທັງນຳໄປຈັດຕັ້ງປະຕິບັດມີຜົນສຳເລັດໃນແຕ່ລະໄລຍະ ເປັນກ້າວໆມາ, ເປັນຕົ້ນແມ່ນສາມາດສ້າງສະມາຊິກພັກ ແລະ ມະຫາຊົນໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ຍຶດໝັ້ນອຸດົມການຂອງພັກ, ເດີນຕາມເສັ້ນທາງສັງຄົມນິຍົມ, ມີຄວາມຈົງຮັກພັກດີຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເດັດດ່ຽວປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມກ້າວໜ້າ, ສະຫງົບ, ປອດໄພ ແລະ ຍຸຕິທຳ. ໃນໂອກາດກອງປະຊຸມຄົບຄະນະພັກຮາກຖານຄັ້ງນີ້, ບັນດາສະຫາຍຕາງໜ້າໃຫ້ແຕ່ລະໜ່ວຍພັກກໍໄດ້ຂຶ້ນລາຍງານໂດຍຫຍໍ້ກ່ຽວກັບການຊີ້ນຳນຳພາໜ່ວຍພັກຂອງຕົນໃນໄລຍະຜ່ານມາ ແລະ ໃນໂອກາດດຽວກັນນີ້, ບັນດາສະຫາຍສະມາຊິກພັກກໍໄດ້ປະກອບຄຳຄິດຄຳເຫັນຮ່ວມກັນຢ່າງກົງໄປກົງມາ, ພ້ອມແລກປ່ຽນບົດຮຽນກ່ຽວກັບການເຄື່ອນໄຫວວຽກງານຂອງສະມາຊິກພັກ, ເປັນບ່ອນອີງໃນການວາງທິດທາງແຜນການໃນຕໍ່ໜ້າ, ແກ້ໄຂຂໍ້ຄົງຄ້າງໃຫ້ນັບມື້ໄດ້ຮັບຜົນດີຂຶ້ນເລື້ອຍໆ. ນອກນີ້ໃນກອງປະຊຸມຍັງໄດ້ມີພິທີປະດັບຫຼຽນກາລະນຶກ 50 ປີ ໃຫ້ແກ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະຜ່ານມາ, ພ້ອມທັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກສະຫາຍ ເລຂາຄະນະບໍລິຫານງານພັກເມືອງປາກກະດິງ, ເຊິ່ງໄດ້ເນັ້ນໃຫ້ບັນດາສະຫາຍສະມາຊິກພັກ ຈົ່ງໄດ້ເອົາໃຈໃສ່ກໍ່ສ້າງ ແລະ ປັບປຸງຕົນເອງຕາມຫ້າຫຼັກການ ແລະ ສາມທິດນຳທີ່ພັກປະຊາຊົນປະຕິວັດລາວໄດ້ກຳນົດໄວ້ຢ່າງເຂັ້ມງວດ, ແນໃສ່ຍົກສູງການຕີລາຄາຄຸນນະພາບຂອງຄະນະພັກ ແລະ ສະມາຊິກພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນຢ່າງແທ້ຈິງ.